ສຳລັບວິດີໂອນີ້ ເຮົານຳພາທຸກຄົນໄປເບິ່ງບັນຍາກາດຂອງການເດີນທາງຂອງເຮົາ ເປັນທຣິບສັ້ນໆ ຈາກກຸງເທບໄປກົວລາລຳເປີ ປະເທດມາເລເຊຍ. ສະບາຍດີທຸກຄົນ, ມື້ນີ້ເຮົາພາທຸກຄົນມາປະເທດມາເລເຊຍນຳກັນ, ເຊິ່ງເຮົາເດີນທາງຈາກກຸງເທບເນາະ ສະໜາມບິນສາກົນສຸວັນນະພູມ ໄປຍັງສະໜາມບິນສາກົນກົວລາລຳເປີ. ເຊິ່ງທຣິບນີ້ເປັນທຣິບສັ້ນໆ ແລະກໍເປັນທຣິບທີ່ບໍ່ໄດ້ມີການວາງແຜນລ່ວງໜ້າ. ພໍດີໝູ່ເພິ່ນມີ business trip ໄປມາເລເຊຍ, ພໍດີເຮົາກໍວ່າງເລີຍ ກໍເລີຍວ່າຈອງປີ້ຍົນໄປແບບຮີບດ່ວນກັນເລີຍເນາະທຸກຄົນ. ເຊິ່ງໃນການເດີນທາງ ສຳລັບການເດີນທາງຊຸດນີ້ເນາະ ເຮົາມາກັນກັບສາຍການບິນ Malaysia Airlines ເຊິ່ງຄິດວ່າໜ້າຈະເປັນຄັ້ງທີສອງໃນການເດີນທາງເນາະ ຈາກສຸວັນນະພູມມາສະໜາມບິນກົວລາລຳເປີ ກໍໃຊ້ເວລາປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງເນາະ. ຄວາມຈິງຖ້າເຮົາເລືອກຖ້ຽວບິນຈາກສະໜາມບິນດອນເມືອງຈະໄດ້ລາຄາຖືກກວ່າ, ແຕ່ເນື່ອງຈາກເຮົາພັກໃກ້ກັບສະໜາມບິນສຸວັນນະພູມ ກໍເລີຍເລືອກໄປທາງສຸວັນນະພູມດີກວ່າເນາະ, ເພາະວ່າບວກລົບຄູນຫານຄ່າແທັກຊີແລ້ວ ອັນນີ້ໜ້າຈະຄຸ້ມກວ່າ. ແລ້ວກະປີ້ຍົນທີ່ວ່າເຮົາຊື້ແມ່ນເພິ່ນໃຫ້ມີການໂຫຼດກະເປົາໜັກເຖິງ 25 ກິໂລເລີຍ, ແຕ່ວ່າເຮົາໄປພຽງແຕ່ຄືນດຽວ ກໍເລີຍບໍ່ໄດ້ເອົາກະເປົາລົງເຄື່ອງໄປນຳ. ອັນນີ້ຮອດແລ້ວທຸກຄົນ ກົວລາລຳເປີເນາະ, ເຊິ່ງທີ່ພັກຂອງເຮົາແມ່ນນີ້ເລີຍທຸກຄົນ ຢູ່ຕິດກັນກັບ Twin Tower. ອັນນີ້ກໍຈະເປັນຫ້ອງເນາະ ມີຄວາມສວຍງາມ, ສັງເກດເບິ່ງຫ້ອງມີຄວາມກວ້າງຂວາງເນາະ. ຄວາມຈິງເຮົາວ່າຈະໄດ້ເປັນວິວ Twin Tower ເນາະ, ແຕ່ວ່າເປັນຄົນລະໂຊນ, ວິວທີ່ເຮົາໄດ້ກໍຈະເປັນວິວສຸສານ. Anyway ເນາະ, ຫຼັງຈາກນັ້ນເຮົາກໍຈະມາຫ້າງເນາະທຸກຄົນ, ນີ້ ມາ KCCL whatsoever ເນາະ, ເພາະວ່າມາກິນເຂົ້າສວຍເນາະ, ເນື່ອງຈາກເຮົາມາກໍປະມານແບບ 12 ໂມງກວ່າ ເກືອບ 1 ໂມງ, ມາຮອດໃນເມືອງຈາກສະໜາມບິນກໍໃຊ້ເວລາ 1 ຊົ່ວໂມງເນາະທຸກຄົນ. ເຮົາກໍມາກິນເຂົ້າ ແລ້ວກໍມາຖ່າຍຄອນເທັນຢູ່ນີ້ເລີຍ ຕຶກແຝດເນາະ ຫຼືວ່າ Twin Tower ນັ້ນເອງ, ໃຈກາງເມືອງພະນົມເປັນເລີຍທຸກຄົນ. ເຊິ່ງເຮົາມີເພື່ອນຮ່ວມທາງສອງຄົນເນາະທຸກຄົນ, ລວມກັນເປັນສາມຄົນ. ຫຼັງຈາກທີ່ເຮົາຖ່າຍຮູບຄອນເທັນ ກິນເຂົ້າອີ່ມຮຽບຮ້ອຍແລ້ວຢູ່ Twin Tower ເຮົາກໍເດີນທາງໄປຕໍ່ຢູ່ທີ່ Batu Cave. ຄວາມຈິງເຮົາມາມາເລເຊຍຫຼາຍຮອບແລ້ວເນາະທຸກຄົນ, ແຕ່ວ່າດ້ວຍຄວາມທີ່ຕົນເອງກໍບໍ່ໄດ້ adventurous ຫຼາຍກັບການທ່ອງທ່ຽວ, ເຮົາກະບໍ່ໄມ້ກັບການທີ່ຈະມາທ່ຽວຈຸດເກົ່າເນາະທຸກຄົນ. ແລ້ວກະດ້ວຍໝູ່ເປັນຄັ້ງແລກຂອງເພິ່ນທີ່ເພິ່ນບໍ່ເຄີຍມາໝ່ອງນີ້, ເຮົາກໍເລີຍວ່າ ໂອເຄ ຖືໂອກາດມາຫຼິ້ນນຳກັນເນາະທຸກຄົນ. ເຊິ່ງແນ່ນອນມາ Batu Cave ແລ້ວຈະຂາດບໍ່ໄດ້ຄືການເຂົ້າມາຂໍພອນເນາະ, ການເຂົ້າມາກາບໄຫວ້ພະພຸດທະຮູບ, ບໍ່ແມ່ນພະພຸດທະຮູບ, ຮູບ ເຂົາວ່າຈັ່ງໃດ ອັນນີ້ບໍ່ແນ່ໃຈວ່າພາສາຮິນດູເພິ່ນວ່າຈັ່ງໃດເນາະ, ແຕ່ວ່າຢູ່ຂ້າງໃນເນາະ ກະມີຄົນຫຼາຍຄົນເລີຍ ເປັນນັກທ່ອງທ່ຽວທີ່ວ່າມາຂໍພອນເນາະ ຫຼືວ່າມາກາບໄຫວ້ສັກກາລະບູຊານັ້ນເອງທຸກຄົນ. ອັນນີ້ກໍເປັນພາບບັນຍາກາດຢູ່ໃນຂ້າງເທິງເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາຢ້ຽມຊົມກາບໄຫວ້ແລ້ວ ເຮົາກໍກັບຄືນໃນເມືອງ, ທ້ອງກໍເລີ່ມຮ້ອງແລ້ວເນາະທຸກຄົນ, ຫິວເຂົ້າ. ເຮົາກໍເລີຍໄປກິນເຂົ້າແລງເນາະ ຢູ່ທີ່ Walking Street. ເຊິ່ງນີ້ກໍເປັນພາບບັນຍາກາດເນາະ ເຂົ້າມາໃນເມືອງນີ້ເນາະ ມີວິວ Twin Tower. ລົດກໍຄ່ອນຂ້າງຕິດແດ່ໜ້ອຍໜຶ່ງ ເພາະວ່າເປັນແລງວັນເສົາທຸກຄົນ. ນີ້ມາຮອດແລ້ວ Walking Street ເນາະ, ເຊິ່ງກໍຈະມີເປັນ street food ຫຼາຍໆຢ່າງໃຫ້ເຮົາເລືອກກັນເລີຍທຸກຄົນ. ເຮົາກໍພະຍາຍາມຊອກເບິ່ງວ່າເຮົາຈະກິນເຂົ້າຢູ່ຮ້ານໃດເນາະ, ແຕ່ເບິ່ງໄປເບິ່ງມາເມນູແຕ່ລະຮ້ານກໍຄ້າຍໆກັນ. ເຮົາກໍເລີຍວ່າ ໂອເຄ ເລືອກໂດຍການເບິ່ງທີ່ວ່າຮ້ານໃດມີຄົນນັ່ງຫຼາຍໆ. ເຊິ່ງສຸດທ້າຍແລ້ວເຮົາກໍມາເຈີຮ້ານນີ້ເນາະທຸກຄົນ, ຄ່ອນຂ້າງແບບສະດຸດຕາເຮົາ. ກໍເລີຍວ່າມາເລືອກຮ້ານນີ້, ແຕ່ວ່າດຽວຈະໃຫ້ທຸກຄົນເບິ່ງ. ຄວາມຈິງພາກບໍ່ມີສະຄຣິບ, ວິດີໂອກັບສຽງພາກກໍຈະບໍ່ຄ່ອຍລົງໂຕກັນປານໃດ, ແຕ່ບໍ່ເປັນຫຍັງທຸກຄົນ, ຂໍໂທດຂໍອະໄພກັນນຳ. ອັນນີ້ຄືເປັນການຍ່າງເນາະ ເລາະໄປເລາະມາ, ຝົນກໍເລີ່ມຈະຕົກແລ້ວ, ເຮົາກໍເລີຍວ່າ ໂອເຄ ມາຮ້ານນີ້ ເພາະວ່າຄົນນັ່ງຄ່ອນຂ້າງຫຼາຍເນາະທຸກຄົນ, ກໍຈະມາຮ້ານນີ້ເລີຍ. ນີ້ເນາະ ແອບສົງໄສກັນກັບເມນູເພິ່ນເນາະ ເພາະວ່າເພິ່ນບໍ່ໄດ້ຈົດເປັນຊື່, ເພິ່ນຂຽນເປັນລະຫັດລັບອີ່ຫຍັງຕ່າງໆ ກໍມີຄວາມງົງຄືກັນ. ຈະແບບທວນເມນູກໍບໍ່ຮູ້ຊິທວນເນາະທຸກຄົນເນາະ, ແຕ່ບໍ່ເປັນຫຍັງ ກໍຖືວ່າໄດ້ອໍເດີຄົບເນາະ. ຫຼັງຈາກນັ້ນເຮົາກໍຍັງບໍ່ອີ່ມທ້ອງ ກໍຈະມາສັ່ງເປັນປາໝຶກເນາະ ແລ້ວກໍເປັນພວກຊີ້ນຍ່າງແບບຊີ້ເນາະທຸກຄົນ, ກິນເປັນກຣຸບກຣິບເນາະ ກ່ອນທີ່ເຮົາຈະກັບຫ້ອງໄປນອນກັນ. ຫຼັງຈາກນັ້ນເນາະ ກ່ອນທີ່ຈະກັບຫ້ອງ ເຮົາກໍມາແວ່ບ່ອນນີ້ເນາະທຸກຄົນ, ເປັນແລນມາກຂອງກົວລາລຳເປີ ມາແວ່ຖ່າຍຮູບ ຖ່າຍວິດີໂອຄອນເທັນໜ້ອຍໜຶ່ງເນາະ. ສິ່ງທີ່ສະດຸດຕາເຮົາກໍຄືເປັນພວກນ້ຳຫວານແບບຊັ້ນເນາະ ມີຫຼາຍສີແຮງເນາະທຸກຄົນເນາະ. ກໍຖືວ່າເປັນມື້ໜຶ່ງເນາະ ທີ່ວ່າແບບຈຸກໆກັນເລີຍ. ເປັນແບບເອເຈນດາແບບອັດໆເຂົ້າໄປ. ຄວາມຈິງບໍ່ໄດ້ມີແຜນ ແຕ່ວ່າມາປຶບ ແລ້ວກໍຊອກຫາສະຖານທີ່ຢູ່ແຜນທີ່ ແລ້ວກໍພາໝູ່ໄປ ແບບວ່າບໍ່ໄດ້ມີການຖາມຄວາມເຫັນຂອງໝູ່ເລີຍເນາະ ກໍມີແຕ່ວ່າໄປເນາະ ໄປໃສໄປກັນ. ມື້ຕໍ່ມາເນາະ ແນ່ນອນເນາະ ກອງທັບກໍຕ້ອງເດີນດ້ວຍທ້ອງ ເຮົາກໍເລີຍມາຮ້ານນີ້ທຸກຄົນ ມັນຢູ່ໄຊນາທາວເນາະ ກໍຄືນີ້ ບໍ່ແມ່ນຮ້ານນີ້ເນາະ ເຮົາມາຜິດຮ້ານ. ຮ້ານນີ້ຕິດກັນເລີຍເນາະທຸກຄົນ ກໍຄືໂຮເກົາໄຮນຳໂກປິຕັນນັ້ນເອງເນາະທຸກຄົນ ເຊິ່ງວ່າເປັນຮ້ານທີ່ແບບວ່າ ອຸ້ຍ ມີຊື່ສຽງຫຼາຍ ຄິວຍາວແຮງ ແໜ້ນແຮງທຸກຄົນ ແຕ່ວ່າຂໍບອກເລີຍວ່າ ຄຸ້ມຄ່າກັບການລໍຄອຍເນາະ. ເຊິ່ງນີ້ຄືເປັນບັນຍາກາດພາຍໃນຮ້ານ ແລ້ວກໍເມນູອາຫານຂອງເພິ່ນກໍຄືແບບມີແຕ່ເມນູໜ້າສົນໃຈ. ກາເຟກໍຄືແບບແນະນຳເລີຍທຸກຄົນ ຂໍບອກວ່າໂຕຊິກເນເຈີເພິ່ນຄືແນະນຳກັນເລີຍ. ແລ້ວກໍອັນນີ້ເນາະທຸກຄົນ ເປັນຂະໜົມປັງປີ້ງແບບທີ່ແຊບແຮງ ໂດຍສະເພາະຄືການຈິ້ມກັນກັບນ້ຳຊີອິ້ວເນາະ ທີ່ວ່າໃສ່ກັບໄຂ່ລວກແບບຊີ້ທຸກຄົນ ມີຄວາມເຄັມໆ ກົມກ່ອມ ແລ້ວກໍຄວາມຫວານຂອງເນີຍ ຂອງໂຕທີ່ວ່າ ອັນນີ້ເນາະທຸກຄົນ ແຊບແຮງ. ແລ້ວກໍເປັນເຂົ້າຊອຍ ບໍ່ແນ່ໃຈວ່າຮ້ອງເຂົ້າຊອຍຫຼືບໍ່ ແຕ່ວ່າເປັນເຂົ້າຊອຍເນາະທຸກຄົນ ມີຄວາມນຸ້ມ ແລ້ວກໍມີຄວາມເບົາທ້ອງ ບໍ່ໜັກຫຼາຍປານໃດເນາະ. ຖືວ່າແບບຮ້ານນີ້ຜ່ານ ຜ່ານ ຜ່ານ ມີຄະແນນ 10 ໃຫ້ເກີນ 10 ກັນເລີຍ. ຫຼັງຈາກກິນເຂົ້າແລ້ວ ເຮົາກໍເລາະຍ່າງແຖວໆ ໄຊນາທາວນີ້ແຫຼະເນາະທຸກຄົນ ເອົາຄອນເທັນເພື່ອໃຫ້ອາຫານຍ່ອຍເນາະ. ເຮົາກໍຈະມານີ້ ມາເປັນມາເກັດ ອັນນີ້ເຮົາເຫັນວ່າເປັນແລນມາກ ກະມາເລາະຍ່າງຫຼິ້ນເນາະ. ຖາມວ່າໄດ້ຫຍັງບໍ່? ບໍ່ໄດ້ ມາເລາະຍ່າງຊື່ໆເນາະ ພໍໃຫ້ໄດ້ມາເຊັກອິນ. ແລ້ວກໍມາບ່ອນນີ້ນະທຸກຄົນ ກໍຈະເປັນແບບນີ້ ເຂົາເຈົ້າເດໂຄເຣດສວຍງາມ ເຊິ່ງວ່າຢູ່ທາງໜ້າຂອງຕຶກສູງໆນີ້ເລີຍນະທຸກຄົນ ມາເອົາຄອນເທັນ ເອົາວິດີໂອ. ຫຼັງຈາກນັ້ນກ່ອນຈະກັບ ເຮົາກໍໄປພົບໝູ່ເນາະທຸກຄົນ ເພາະວ່າມີນັດກັນຢູ່ນີ້ເລີຍ ເປັນ ບໍ່ແນ່ໃຈ ມັນເປັນຫ້າງເນາະທຸກຄົນ ເພື່ອວ່າມາແຄັດອັບກັນໜ້ອຍໜຶ່ງກ່ອນທີ່ເຮົາຈະກັບ. ກໍພໍດີໄດ້ໂອກາດໄດ້ເຈີໝູ່ເນາະ ບໍ່ໄດ້ເຈີກັນຫຼາຍເດືອນແລ້ວ ກໍຈະມາພົບກັນ. ແຕ່ວ່າກ່ອນທີ່ຈະເຈີກັນກໍຄືແບບ ໂອ້ຍ ຊອກກັນຍາກແຮງເນາະ ຈັກຢູ່ຊັ້ນໃດ. ແລ້ວກໍມາແວ່ກິນເຂົ້າຕື່ມເນາະ ເຊິ່ງມາຮ້ານອາຫານໄທເນາະ ກໍບໍ່ແນ່ໃຈວ່າເປັນຫຍັງມາມາເລເຊຍຈຶ່ງຄ່ອຍມາກິນອາຫານໄທ. Anyway ເນາະ ກໍຈົບໄປ ແລ້ວກໍຮອດເວລາທີ່ເຮົາຈະເດີນທາງກັບກຸງເທບແລ້ວເນາະ ເຊິ່ງເຮົາມາກໍຄືແບບມາແບບເລັ່ງດ່ວນກັນເລີຍເນາະທຸກຄົນ ເພາະວ່າລົດຕິດ ຝົນຕົກ ແລ້ວກໍເກືອບບໍ່ທັນຍົນເນາະທຸກຄົນ. ເພາະວ່າຫຍັງ? ເພາະວ່າຄິວຢູ່ທີ່ ຕມ ຍາວແຮງເນາະ ແລ້ວກໍຄ່ອນຂ້າງ process ຊ້າແດ່ສຳລັບມື້ນີ້ເນາະທຸກຄົນ. ໂຊກດີທີ່ວ່າເຮົາບໍ່ໄດ້ໂຫຼດກະເປົາ ກໍຖືວ່າໄວໄປ ແຕ່ກະເກືອບບໍ່ທັນເນາະ. ຄວາມຈິງ ຕອນທີ່ເຮົາຢືນຖ້າຢູ່ ຕມ ນະທຸກຄົນ ມີຄວາມກັງວົນແຮງ ເພາະວ່າ boarding time ຂອງເຮົາແມ່ນ 20 ໂມງ 45 ແຕ່ວ່າຕອນທີ່ເຮົາຢູ່ຄິວທີ່ວ່າຍາວແຮງເນາະ ຕອນນັ້ນກໍຄືປະມານ 20 ໂມງເຄິ່ງ ຫຼືວ່າ 8 ໂມງເຄິ່ງແລ້ວ. ແຕ່ວ່າອຸ່ນໃຈໜ້ອຍໜຶ່ງ ເນື່ອງຈາກວ່າມີຜູ້ຮ່ວມເດີນທາງຢູ່ໃນສາຍການບິນດຽວກັນ ກໍຫຼາຍຄົນຢູ່ເນາະທຸກຄົນ ກໍແບບວ່າມີຄວາມກັງວົນເນາະ ເຊິ່ງເຮົາກໍຄິດວ່າ ໃນເມື່ອທີ່ເຮົາບໍ່ແມ່ນເປັນຄົນຜູ້ດຽວເນາະ ກະອຸ່ນໃຈໄດ້ໜ້ອຍໜຶ່ງ. ສຸດທ້າຍກະທັນຍົນເນາະທຸກຄົນເນາະ ກໍບໍ່ໄດ້ຕົກເຄື່ອງ ກໍຖືວ່າເປັນໂຊກດີຂອງເຮົາ. ອັນນີ້ກໍຈະເປັນພາບບັນຍາກາດຢູ່ທີ່ສະໜາມບິນກົວລາລັມເປີເນາະທຸກຄົນ. ນີ້ຮອດແລ້ວ ບ່ອນເກດທີ່ເຮົາຈະບອດເນາະ ກະກຽມໂຕແລ່ນເນາະ ເພື່ອວ່າທີ່ຈະເຂົ້າມາໃນເຄື່ອງບິນ. ອັນນີ້ກໍຈະເປັນພາບສະຈວດ ເປັນແອໂຮສເຕສເພິ່ນ. ສຳລັບເຮົາເມື່ອຍແຮງເນາະ ບໍ່ໄດ້ກິນເຂົ້າ ກໍມີໄດ້ກິນກາເຟເຂົ້າໄປຊັອດໜຶ່ງ. ຮອດແລ້ວສະໜາມ